ສະບາຍດີຕອນເຊົ້າ, ຂ້າພະເຈົ້າຈະມາຕອບຄຳຖາມຂອງ FC ທ່ານນີ້ ເພິ່ນຖາມມາວ່າ ຂໍຖາມແດ່ ລົດເກຍໂອໂຕ້ເວລາຂຶ້ນພູເປັນຫຍັງຄວາມຮ້ອນມັນມັກຂຶ້ນເນາະ? ຢາກໃຫ້ເຂົ້າໃຈແບບນີ້ເນາະ, ສຳລັບເກຍໂອໂຕ້ນີ້ ເວລາເຮົາຂຶ້ນພູຄ້ອຍໄລຍະຍາວ ຫຼືວ່າລົງຄ້ອຍຍາວນີ້ ແນະນຳໃຫ້ໃສ່ເກຍຕ່ຳເນາະ, ໂດຍສະເພາະແມ່ນເກຍ L ຫຼືວ່າເກຍ 1 ເກຍ 2 ນີ້ຊ່ວຍເນາະ. ເນື່ອງຈາກວ່າຖ້າວ່າເຮົາໃສ່ເກຍ D ນະ ເວລາຮອບຈັກນີ້ ເວລາຂຶ້ນພູໄລຍະໄກໆນີ້ແມ່ນຮອບຈັກມັນຈະປ່ຽນໄປປ່ຽນມາເນາະ, ເຮັດໃຫ້ເກຍນີ້ທຳງານໜັກ ແລ້ວກໍຮອບຈັກມັນກໍທຳງານໜັກເນາະ. ໂດຍສະເພາະແມ່ນຮອບຈັກນີ້ມັນຈະສູງກວ່າເຮົາຂີ່ປົກກະຕິນີ້ ມັນຈະເຮັດໃຫ້ຄວາມຮ້ອນນີ້ມັນເພີ່ມຂຶ້ນຫຼາຍ ບວກກັບນ້ຳມັນເຄື່ອງ ນ້ຳມັນເກຍ ຖ້າວ່າເຮົາບໍ່ປ່ຽນປົກກະຕິເນາະ ນ້ຳມັນເຄື່ອງມັນອາດຈະເກົ່າແດ່ ນ້ຳມັນເກຍມັນເກົ່າແດ່ ລະບົບລະບາຍນ້ຳມັນບໍ່ດີແດ່ ມັນຈະເຮັດໃຫ້ຄວາມຮ້ອນຂຶ້ນ. ສະນັ້ນແນະນຳເວລາເຮົາຂຶ້ນພູຄ້ອຍ ຂຶ້ນຄ້ອຍສູງເນາະ ໄກເນາະ ແມ່ນແນະນຳໃຫ້ໃສ່ເກຍ L ຫຼືວ່າເກຍຕ່ຳເນາະ, ໂດຍສະເພາະແມ່ນຂຶ້ນພູເກົ້າຫຼັກນີ້ ຍົກຕົວຢ່າງເນາະ ແມ່ນແນະນຳໃຫ້ໃສ່ເກຍ ຖ້າວ່າເປັນລົດທີ່ມີເກຍ 1 ເກຍ 2 ເກຍ 3 ເຮົາສາມາດໃສ່ເກຍ 1 ຫຼືເກຍ 2. ຖ້າເປັນລົດທີ່ມີເກຍ L ຫຼືວ່າເກຍ M ນີ້ ໃຫ້ເຮົາໃສ່ເກຍ L ຫຼືວ່າເກຍ M ນີ້ ຂຶ້ນຄ້ອຍນະ ຫຼັງຈາກວິດຄ້ອຍແລ້ວຈຶ່ງໃສ່ເກຍ D ປົກກະຕິເນາະເຈົ້າ.